ບາຍດີ ສະບາຍດີ. ມື້ນີ້ພໍດີມີໂອກາດໜ້ອຍໜຶ່ງນະ ກັບມາເບິ່ງຕໍ່ທາງເບີ 2 ນີ້ ຖືວ່າມື້ນີ້ເອົາດິນອອກຫຼາຍເຮັດຫຼາຍວ່າແລ້ວ ຈະຖ່າຍຄລິບນີ້ລອງອັບເດດໃຫ້ FC ທຸກຄົນໄດ້ເບິ່ງໄດ້ຊົມ. ແຕ່ມື້ນີ້ມາຮອດມື້ນີ້ມັນ ໂອ້ ເອົາດິນອອກຫຼາຍເຮັດຫຼາຍວ່າເດີ ມື້ນີ້ນະ ເອົາຂີ້ຄວາຍອອກຫຼາຍເຮັດຫຼາຍວ່າ ສະອອນສຸດເລີຍເດີມື້ນີ້ນະ. ພໍດີໄດ້ໂອກາດໜ້ອຍໜຶ່ງ ໂຊກດີເດ້ ມາມື້ນີ້ມາເບິ່ງແລ້ວ ໂອ້ ເອົາອອກຫຼາຍເຮັດຫຼາຍວ່າແລ້ວ ພໍດີມີໂອກາດຖ່າຍໃຫ້ FC ທຸກຄົນໄດ້ຊົມວ່າທາງເບີ 2 ນີ້ມາຮອດຊ່ວງນີ້ມັນຄືແນວໃດເນາະ. ກຳລັງຂຸດດິນອອກຫຼາຍເຮັດຫຼາຍວ່າ ເພາະກຳລັງກຽມຊິສ້າງຝາອັນແມ່ນາງນະ ຝາແມ່ນາງກັບຝາໂຕພໍ່ພັນຫັ້ນນະ. ຊ່ວງນີ້ແມ່ນຊ່ວງກຳລັງຂຸດດິນໃຫ້ມັນກວ້າງນະ ແລະກຽມສ້າງຮາງເດີ. ແລ້ວມື້ນີ້ຈະພາເບິດທຸກຄົນມາຊົມໜ້ອຍໜຶ່ງ ວ່າມັນສະອອນແນວໃດເດີ. ກໍເປັນໃຫ້ກາຍທຸກຄົນນັ້ນເບິ່ງນຳກັນໄປນະ. ຄົນມັກຕໍ່ເຂົາ ຈູ ຄົນມັກຕໍ່ຄືຈູເຮົານີ້ ໂອ້ ເບິ່ງຕໍ່ນີ້ເບິ່ງໝົດມື້ກໍບໍ່ຢາກເຊົາແລ້ວ. ເຫັນຕໍ່ເອົາດິນອອກນີ້ ນັ່ງເບິ່ງຢູ່ຫັ້ນໝົດມື້ກໍຄືວ່າບໍ່ເມື່ອຍ ກໍບໍ່ຮູ້ຊິພໍເລີຍ. ສະອອນສຸດເລີຍເດີ. ມື້ນີ້ກໍຊິພາມາເບິ່ງແຕ່ໜ້ອຍໜຶ່ງສ່ຳນີ້ນະ. ຖ້າວ່າມື້ໃດພໍມີໂອກາດ ຄັນວ່າມັນຍັງເອົາດິນອອກຫຼາຍຄືມື້ນີ້ ມື້ໃດພໍມີໂອກາດແລ້ວຊິໄປຖ່າຍເຄີໆໃຫ້ເບິ່ງ. ມື້ນີ້ພາມາເບິ່ງສ່ຳນີ້ເດີ້.